大家好 ສະບາຍດີ. 今天我们一起来学汉语. ກ່ອນທີ່ພວກຫຼານຈະໄປຕອບບົດຮຽນ, ລາວຊື່ຈະມາແນະນຳບົດຮຽນແຕ່ລະຂໍ້ໃຫ້ຟັງ. ຂໍ້ທີ 1 ຈົ່ງຈັດລຽງຄຳສັບລຸ່ມນີ້ໃຫ້ຖືກຕ້ອງ, ກໍຄືໃຫ້ພວກຫຼານເອົາຄຳສັບທີ່ລາວຊື່ໃຫ້ມາຈັດລຽງໃຫ້ມັນເປັນປະໂຫຍກທີ່ຖືກຕ້ອງ. ຂໍ້ທີ 2 ໃຫ້ພວກຫຼານແປຄຳສັບເປັນພາສາລາວ. ຂໍ້ທີ 3 ຈົ່ງຂຽນລຳດັບຂີດ. ໃຫ້ພວກຫຼານຂຽນລຳດັບຂີດ. ຕົວຢ່າງ, ຂໍ້ທີ 1 ມີເກົ້າຂີດ, ໃຫ້ພວກຫຼານຂີດໄປຕັ້ງແຕ່ຂີດທີ 1 ຫາຂີດທີ 9 ໃຫ້ຖືກຕ້ອງ. ກ່ອນທີ່ພວກຫຼານຈະໄປອ່ານຄຳສັບ, ລາວຊື່ຈະມາແປຄຳສັບແຕ່ລະຂໍ້ໃຫ້ຟັງ. ຂໍ້ທີ 1 ແປວ່າ ທາງໜ້າ. ຂໍ້ທີ 2 ແປວ່າ ທາງຫຼັງ. ຂໍ້ທີ 3 ແປວ່າ ເບື້ອງຊ້າຍ. ຂໍ້ທີ 4 ແປວ່າ ເບື້ອງຂວາ. ແລະ ຕໍ່ໄປໃຫ້ພວກຫຼານອ່ານພາສາຈີນສາມຄັ້ງ, ສ່ວນຄຳແປລາວໃຫ້ພວກຫຼານອ່ານດ້ວຍໂຕເອງ. ຂໍ້ທີ 1 前边，前边，前边。 ຂໍ້ທີ 2 后边，后边，后边。 ຂໍ້ທີ 3 左边，左边，左边。 ຂໍ້ທີ 4 右边，右边，右边。 ແລະ ຕໍ່ໄປໃຫ້ພວກຫຼານຝຶກຂຽນອັກສອນຈີນ. ຄຳສັບເພີ່ມເຕີມ. 是，是，是。 ແປວ່າ ເປັນ, ແມ່ນ. 学生，学生，学生。 ແປວ່າ ນັກຮຽນ. 今天，今天，今天。 ແປວ່າ ມື້ນີ້. ຫຼັງຈາກທີ່ໄດ້ອ່ານຄຳສັບ ແລະ ຮຽນຮູ້ວິທີການຂຽນອັກສອນຈີນແລ້ວ, ໃຫ້ພວກຫຼານຕອບບົດຮຽນໄດ້ເລີຍ. ຖ້າບົດຮຽນຂໍ້ໃດບໍ່ເຂົ້າໃຈ, ໃຫ້ພວກຫຼານສາມາດສອບຖາມບົດຮຽນເພີ່ມເຕີມຕາມເບີວັອດແອັບດັ່ງລຸ່ມນີ້. ແລ້ວພົບກັນໃໝ່ໃນຄັ້ງຕໍ່ໄປ. ຂໍຂອບໃຈ.